ສະບາຍດີ. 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 ໂອ້ ຊື່ແນວໃດເນາະນີ້? ໂອ້ ຊື່ນ້ອຍເນາະ. ຊື່ນ້ອຍ. ເຈົ້າຂອງຄົກເຫັດເນາະ. ຢູ່ບ້ານໃດນີ້? ຢູ່ນາກະທາງ ນາກະທາງທົ່ງ. ບ້ານນາກະທາງທົ່ງ. ໂອ້ ເບິ່ງຄົກເຫັດເນາະ ແນະນຳໃຫ້ແດ່ນີ້ ເຮັດແນວໃດນີ້ ຄົກເຫັດນີ້? ເຮົາເຮັດຄົກເຫັດ ເຮົາກໍເອົາເຟືອງມາເລີຍເນາະ ເອົາເຟືອງມາແລ້ວກໍເອົາມາສານຜ້າກະຕາດແບບນີ້ແຫຼະນີ້. ຜ້າກະຕາດມັນຈະພໍດີ. ເຮົາເຮັດໃສ່ຮົ່ມໃສ່ຫຍັງນີ້. ໂຕນີ້ມັນຢາກມືດກວ່າໂຕນັ້ນເນາະ ໂຕນີ້ເນາະ. ມັນກໍມືດເນາະ. ມືດໂຕນີ້ຫະ. ສະບາຍດີ ສະບາຍດີ. ສະບາຍດີເດ້ຫະ. ຊື່ຫຍັງເນາະນີ້ ເຈົ້າຂອງຟາມນີ້? ເຈ້ເລີຍ. ໂອ້ຍ ຢາກມືດໄດ໋. ບໍ່ຢາກເຫັນ. ເຫັດຫຍັງນີ້ ຊື່ເຫັດນີ້? ເບິດຕົວນີ້ຈັກພັນ ຈັກ ຈັກເຫັດ ເຫັດນາງຟ້າ 4,000. ພູຖານບໍ່? ຈັກເຫັດນາງຟ້າຫຍັງເກາະ 4,000 ເມຍ. ແຕ່ວ່າເຮົາກໍຂາຍອັນນັ້ນແຫຼະ ຂາຍເບົາມັນ. ຂາຍເບົາມັນນະເນາະ. ທາງເທິງນີ້ບໍ່ໄດ້ໃສ່ອັນນັ້ນບໍ່ເຮີ້ຍ? ບໍ່ໄດ້ໃສ່ຜ້າຢາງເນາະ. ບໍ່ ບໍ່. ໂອ້ ຄັນໃສ່ຜ້າຢາງແລ້ວມັນຊິຮ້ອນໂພດບໍ່? ບໍ່ຮ້ອນ. ໂອ້ ບາງມື້ກໍຮອດ 20 30 ໂລພຸ້ນແຫຼະ ມັນອອກນີ້ ມັນເລີ່ມອອກໃໝ່. ແມ່ນແລ້ວ ມັນຫຼາຍກະໂດຍ. ເປີດໄມ້ບໍ່ນີ້? ເປີດໜ້າໄມ້ບໍ່ນີ້? ໂຕເກົ່າແລ້ວນີ້ ເກັບແຕ່ເດືອນໜຶ່ງ. ໂອ້ ຊິຢາກຮວຍແລ້ວບໍ່ນີ້? ມັນກໍໝົດງວດ ມັນກໍເລີ່ມອອກໃໝ່ນີ້. ອັນນີ້ເດ້. ເລີ່ມອອກໃໝ່ ມັນມີສອງເຊື້ອໄດ໋. ອອກໃໝ່ນີ້ເນາະ. ເຊື້ອ ມັດ ໃສ່ແບບນີ້ ເດ້ ຫ້ອຍແບບນີ້. ກໍດຽວວ່າຜູກແບບ ວ່າແລ້ວ ເຮົາກໍເຮັດເປັນລັອກເປັນລັອກ. ເລິກອອກແລ້ວມັນອອກເບົາເລີຍ ເລິກອອກ ມັນກໍ ມື້ນີ້ກໍຂາຍ ແຕ່ບໍ່ ມັນຍັງບໍ່ໃຫຍ່ເລີຍຫະ. ບໍ່ຕົກເນາະ ແບບນີ້ເນາະ ມີເທື່ອຕົກກໍມີບໍ່? ຮະ? ເທື່ອມັນຫຼຸດມັນຕົກກໍມີບໍ່ນີ້? ຕົກປານໃດ? ຕົກຂະລຸຍປູ່ລົງນີ້ນະ. ມັນບໍ່ຕົກ ມັນມີວົງຢູ່ໃດຊະເດນີ້. ເດ້ໆໆ ແມ່ນຢູ່. ຖ້າບໍ່ມີອັນລັອກນີ້ ໂຊນນັ້ນລະກໍເປີດ. ເວລາຫົດລະຫົດແນວໃດນີ້? ເວລາຫົດກະ ອັນນີ້ລະໝໍ້ໜຶ່ງ. ບົວນ້ອຍຫົດ. ເປັນຫຍັງອັນນີ້? ອັນຕັກນ້ຳຫົດນີ້ແຫຼະ. ຄືວ່າເຫັນຫູມັນແຕ່ດອກ. ເອົາແຫຼະ ເຮົາຫົດນ້ຳແບບນີ້ນະນາຍ. ຫົດໃສ່ທາງຫຼັງເນາະ. ຫົດທາງຫຼັງ. ແລ້ວແຫຼະ. ນີ້ແຫຼະ. ໃຫ້ນ້ຳມັນເຂົ້າບໍ່ນີ້? ບໍ່ ບໍ່ໃຫ້. ແຕ່ວ່າມີຂາຍໃຫ້ເຂົາເຈົ້ານີ້ບໍ່ ເຈົ້າຂາຍ ຂາຍໃຫ້ ຂາຍປະອຸ່ນນີ້ຈ້າ. ເກັບເຫັດເນາະ. ກຳລັງເກັບເຫັດ ຕອນສ່ຽວມາຢາມ ໄດ້ສະເພິ່ນມາຢາມນຳເທື່ອນຳທີກະ. ປີນີ້ແລ້ວເຮົາເຮັດ ຫຼາຍໆໆ ພີ່ນ້ອງເອີຍ ເສດຖະກິດຄອບຄົວ ເສດຖະກິດຄອບຄົວ ຂອງອັນທ່ານໝໍສ່ອງແສງ ອາຊີບຫຼັກລະແມ່ນເປັນອັນພະນັກງານລັດເນາະ ເປັນທ່ານໝໍ ແຕ່ມາເຮືອນວັນເສົາວັນອາທິດເພິ່ນເຮັດກັບເຫັດໄດ້ນີ້. ວັນເຂົ້າລາຊະການປົກກະຕິແລ້ວເພິ່ນໄປປົວຄົນເຈັບ ໄປປິ່ນປົວຄົນເຈັບ. ໂອ້ ຄັກໆໆໆ ແບບນີ້ເຊີ ເປັນແບບຢ່າງທີ່ດີແລ້ວນີ້ ພະນັກງານເຮົານີ້. ໂອ້ ທ່ານຜູ້ຊົມເອີຍ ມາເບິ່ງແດ່ນີ້. ໂຕນີ້ຊິເປັນລຸ້ນເກົ່າບໍ່ເນາະ ໂຕນີ້ເນາະ? ລຸ້ນເກົ່າ ລຸ້ນເກົ່າ. ໂອ້ ໄດ້ເກັບແຕ່ເດືອນໜຶ່ງພຸ້ນແຫຼະນະ. ທຶນຫຼາຍປານໃດເຮັດອັນນີ້ນີ້? ໂອ້ ລົງທຶນນີ້ກໍປະມານ 3 ລ້ານນີ້ແຫຼະ. 3 ລ້ານ. ເກົ່າເຮັດຕະບິດເນາະ 5-6 ປີຜ່ານມາ. ເຮັດທາງອັນໂຮງເຮືອນທາງອັນນີ້ໄດ໋. ທາງເຮືອນນີ້ກໍຊິປະ ໂອ້ ກໍມັນບໍ່ໄດ້ໃຊ້ສິ້ນເປືອງຫຼາຍເນາະ ເຮົາໃຊ້ແຕ່ແຮງງານຊື່. ຫຍ້ານີ້ໄຮ່ໜຶ່ງເທົ່າໃດລະ ຫຍ້ານີ້? ເຮົາໃຊ້ເຟືອງເອົາເລີຍ. ໃຊ້ເຟືອງບໍ່? ໃຊ້ເຟືອງໝົດເອົາ ຕັ້ງແຕ່ລະເຟືອງ. ເກັບມື້ໜຶ່ງນີ້ໄດ້ຈັກໂລ? ມື້ໜຶ່ງກໍຄັນອອກເຮັງໆ ກໍມື້ໜຶ່ງ 20 ໂລ 30 ໂລ. ໂອ້ ຄັນມື້ໜຶ່ງ 4-5 ໂລນັ້ນໄດ້ຄູ່ມື້. ໄດ້ຄູ່ມື້ເນາະ. ໄດ້ຄູ່ມື້ ມື້ໜຶ່ງ 4-5 ໂລ. ບາງມື້ມັນອອກເປັນງວດນີ້ ມັນກຳລັງເລີ່ມອອກເປັນງວດນີ້. ບັດນີ້ອັນ ເຈົ້າແບ່ງເວລາແນວໃດ ເວລາໄປການກັບມາເຮັດອັນນີ້? ໂອ້ ກໍວັນເສົາອາທິດແຫຼະເນາະ. ວັນເສົາອາທິດບໍ່? ແລ້ວມີຄົນເກັບຕໍ່ບໍ່ ຄັນມື້ໃດບໍ່ຢູ່ນີ້? ໂອ້ ກໍໃຊ້ ໃສ່ລູກໃສ່ອັນນັ້ນແຫຼະ ໃສ່ລູກເນາະ ໃສ່ລູກໃສ່ເມຍເນາະ. ຢ້ານວ່າຈ້າງກຳມະກອນບໍ່? ບໍ່ນາ ມັນຈ້າງເນາະ ເຮັດ ຍັງບໍ່ທັນເຖິງຂັ້ນຈ້າງກຳມະກອນ. ດອກງາມອີ່ຫຼີນີ້ ຈ້າງກຳມະກອນດອກ ມັນ ເຮົາວາງແຜນຖືກ ຢາກເຮັດຫຼາຍຮອດ 10,000 ເບົາພຸ້ນແຫຼະ ມັນຫາກແຮງງານເຮົາບໍ່ມີ. ແຮງງານມີມັນກະບໍ່ຍາກດອກ. ເຮັດເບົານີ້ມື້ໜຶ່ງນີ້ໄດ້ຈັກກ້ອນ? ຄັນຜູ້ໄວນີ້ກະ ໂຍ່ 500 ກ້ອນພຸ້ນໃດ໋ມື້ໜຶ່ງ 500 ກ້ອນເນາະ. ຄັນຜູ້ຊ້ານີ້ກະ ຜູ້ບໍ່ເຄີຍເຮັດນີ້ກະ 300 ຫຼືວ່າ 400. ໂອເຄ ຜູ້ແຊມແລ້ວກະ ໂຍ່ ຄັນເຂົາມີເວລາຫຼາຍກະເຮັດຄູ່ມື້ຄູ່ມື້ເນາະ. ໄດ້ ຄູ່ມື້ຄູ່ມື້ໄດ້ເລີຍ. ຂາຍກ້ອນໜຶ່ງເທົ່າໃດ? ກ້ອນເບົາມັນນີ້ ຂາຍກ້ອນເບົາກະ ຄັນດອນອັນນັ້ນກະ 7000. ເຮັດຂາຍຢູ່ບໍ່ຊຸມື້ນີ້? ໂອ້ ບໍ່ມີເວລາເຮັດ. ຍັງບໍ່ມີເວລາເຮັດເນາະ. ບໍ່ມີເວລາເຮັດ ເຮັດນີ້ກະຈົນເກືອບຊິບໍ່ໄດ້ແລ້ວ. ເວລາເກັບແລ້ວແມ່ນດຶງເອົາອັນນີ້ເລີຍເນາະ. ດຶງເອົາອັນນີ້ເລີຍ. ໂອ້ ບໍ່ໄດ້ເອົາມີດເອົາຫຍັງເຈາະເນາະ. ບໍ່ນາ ດຶງເອົາ. ເຄີຍໄປເບິ່ງນຳເຂົາເຮັດຢູທູບຫັ້ນນະ ເວລາເຂົາເກັບແລ້ວເຂົາເອົາບ່ວງຂວັດບໍ່? ຂວັດກັນແຮງດີ ເຮົາອັນນັ້ນກໍໄດ້ ເຂົາເອົາຂວັດອັນນີ້ອອກເດ້. ຂວັດແຮງໄດ້ດີ ຂວັດແຮງໄດ້ດີເນາະ ແຮງໄດ້ດີ ເພາະວ່າມັນ ອັນນີ້ມັນເຮົາບໍ່ໄດ້ຂວັດມັນນະ ເຮັດຕາມທຳ ແບບນີ້ນີ້ ຝົນບໍ່ຮົ່ວບໍ່ແບບນີ້? ຮົ່ວແຫຼະ ຮົ່ວບໍ່ເປັນຫຍັງບໍ່? ໂອ້ ຄັນມັນຝົນຫຼາຍເຮົາກໍເອົາໄພບັດຂຶ້ນມຸງ. ໂອ້ ເວລາມັນຝົນຖືກມັນຈະເຮັດໃຫ້ດອກເຫັດມັນບານເນາະ. ແນວນັ້ນເນາະ ກໍດຽວປະແນວນີ້ເລີຍຊັ້ນດອກ ປະນີ້ໃຫ້ນ້ຳຝົນຖືກນຳ ປະນີ້ລະ ຍາມຝົນບໍ່ຕົກດີໆເນາະ. ຝົນຕົກຖືກນຳ. ຫຼາຍອີ່ຫຼີ ເສດຖະກິດຄອບຄົວທ່ານຜູ້ຊົມເອີຍ. ມື້ນີ້ອັນຈັກກະຈ້ອຍມາຮອດ ມາເບິ່ງອັນສ່ຽວ ມາຢ້ຽມມາຄອຍສ່ຽວເນາະ ກະເບິ່ງເສດຖະກິດຄອບຄົວຂອງເພິ່ນ ເຮັດໄດ້ດີຫຼາຍ. ຊົມເຊີຍ ຊົມເຊີຍ ບັດນີ້ເປັນແບບຢ່າງທີ່ດີ. ອັນນີ້ເມຍເພິ່ນເນາະ ອັນນີ້ ເຮືອນ ຢູ່ບ້ານນາກະທາງ ກະທາງຫຍັງ? ກະທາງ ກະທາງທົ່ງ ບ້ານນາກະທາງທົ່ງເນາະ. ຄົນເຮັດຫຼາຍເນາະ. ເວລາເຮົາອັດແລ້ວ ຫຼັງຈາກເຮົາອັດເອົາຫົວເຊື້ອໃສ່ແລ້ວ ຫົດນ້ຳເລີຍບໍ່? ເອົາເກົ້າຫົດນ້ຳເລີຍບໍ່? ບໍ່ໄດ້ຫົດ ມີແຕ່ໃຫ້ມັນເສີບ ມັນລາມເຕັມເປັນກ້ອນ. ໃຫ້ມັນອັນນັ້ນອອກກ່ອນເນາະ ຈັ່ງ ມັນກໍເປັນກ້ອນເພິ່ງຫັ້ນແຫຼະ. ເອົານ້ຳບອງ ບໍ່ໄດ້ໃສ່ຫຍັງ ມີແຕ່ນ້ຳບອງຊື່ໆບໍ່? ໃສ່ນ້ຳເຄື່ອງ ໃສ່ປູນຂາວເດ້ ປູນຂາວເນາະ ຢູ່ໃນນັ້ນ ເລີຍນະ ແລ້ວກໍໃສ່ຝຸ່ນຂາວ ແລ້ວກໍໃສ່ ຝຸ່ນຂາວອີກ ໃສ່ຢິບຊ່ຳອຸປະກອນມັນຫັ້ນນະ ໃສ່ຫັ້ນລະ ໃສ່ປູນຂາວອີກ. ກໍມີດອກນະ. ໂອ້ ເອົາເມີຍເຕີບໄດ້ ເມີຍເຕີບເລີຍ. ໃຄແຕ່ເຮົາເຮັດວຽກຢູ່ຮົ່ມ ແລ້ວໄດ້ຮົ່ມເຮົາກໍຊິໃຊ້ ມັນສະບາຍ ມັນບໍ່ໄດ້ໜັກ. ລາຍໄດ້ນີ້ ເຮົາໃສ່ປຸຍຂາວບໍ່ຫຼາຍປານໃດຕິ ໃສ່ຕອນບອງ. ລາຍໄດ້ຕໍ່ເດືອນນີ້ເທົ່າໃດ? ມີແຕ່ ບໍ່ເຮີ້ຍ ລາຍໄດ້ຕໍ່ເດືອນເທົ່າໃດ? ຂ້ອຍບໍ່ໄດ້ກຳເງິນ ໄດ້ເທົ່າໃດລະເຮັດເຈົ້ານີ້? ໄລ່ເປັນມື້ກ່ອນກໍໄດ້. ແຕ່ເກັບມານີ້ໄດ້ໂຕນ ໂຕນ ໄດ້ລະໂຕນ ໂຕນເນາະ ໂຕນໂຕຂາຍ ໂລໜຶ່ງ 30 ບໍ່? ສົ່ງເຂົາ 30 30 ໂຕນໜຶ່ງກໍ 30 ລ້ານ ໂຕນ ຫຼືວ່າໂຕນປາຍ ແຕ່ວ່າເຮົາຂະຫຍາຍປັນເອື້ອຍປັນນ້ອງກິນ ວ່າດັກກິໂລ ກິໂລອອກຈາກຫັ້ນເນາະ ກິໂລອອກຈາກເບົາ. ໄດ້ລະໂຕນປາຍພາຍໃນ 4,000 ກ້ອນນັ້ນນີ້. ມື້ໜຶ່ງໄດ້ເທົ່າໃດມື້ໜຶ່ງ? ອີງຕາມ ມື້ໜຶ່ງກໍບາງທີກໍໄດ້ 30 ກໍມີ ບາງທີກໍ 25 ບາງທີກໍ 18 ບາງທີກໍ 15 13 ໝື່ນ. ໄລ່ສະເລ່ຍ ໄລ່ສະເລ່ຍກັນ ໄລ່ສະເລ່ຍລະ ບໍ່ຫຼຸດ 10 15 ໂລ 20 ໂລເນາະ. ມື້ໜຶ່ງ 3 ແສນນະ ມື້ໜຶ່ງ 3 ແສນ ປະມານ 3 ແສນ ບາງມື້ກໍ 7-8 ແສນ ກໍລ້ານກໍມີເນາະ. ຄອກກໍບໍ່ໄດ້ ກໍໃຫຍ່ເຕີບເດ້ຄອກເນາະ 10 ແມັດເລີຍ. ແຕ່ໂຕນັ້ນຍັງບໍ່ທັນຂາຍເນາະ ຂາຍໂຕນີ້ 7 ມື້ໜຶ່ງ 3 ແສນລະໄດ້ 3 ແສນ ມື້ໜຶ່ງ 3 ແສນ ຄູນເບິ່ງດູນີ້ 3 ແສນ 3 ລ້ານ 30 ລ້ານ ລ້ານ 9 ລ້ານ ມື້ໜຶ່ງ 3 ແສນ ເດືອນໜຶ່ງ ແມ່ນບໍ່? 30 ວັນ ໄລ່ແບບມັນບໍ່ໄລ່ສູງນະ ໄລ່ ດ້ແບບນັ້ນກໍສະບາຍ ເງິນມື້ລະແສນສີ່ ມື້ລະແສນຫ້າ ຫຼືວ່າມື້ 300,000 ແລ້ວແມ່ນສະບາຍ. ໄລ່ສະເລ່ໃສ່ມືບໍ່ໄດ້ຫັ້ນນະ. ເງິນ ບາງມື້ໄດ້ ກໍໄດ້ຫຼາຍ ເງິນ ເງິນເຂົ້າຄູ່ມື້ເນາະ ສະຫຼຸບແລ້ວກໍ ບາງທີມື້ລະລ້ານ ລ້ານເອັດ ລ້ານສອງກໍໄດ້. ມື້ນີ້ໄດ້ລະສາມສີ່ແສນນີ້ ຊ່ຳນີ້ລະສາມສີ່ແສນໄດ້. ມື້ຮືກໍໄດ້ອີກ ມື້ໜຶ່ງກໍໄດ້ອີກ. ແຕ່ປິດສຳລັບງວດໜຶ່ງຫາ ສະຫຼຸບແລ້ວຫາ ສີ່ຫ້າມື້ໄດ້ເປັນສອງສາມລ້ານ ຫຼື 4 ລ້ານໄດ້. ທິດໜຶ່ງເນາະ. ບໍ່ ສີ່ຫ້າມື້ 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 ແລ້ວກໍເກັບໄປທະຍອຍ ເທື່ອມື້ລະແສນຫ້າ ມື້ລະ ມື້ລະແສນລະບໍ່ຫຼຸດນະ ຄຳ ແມ່ນເນາະ. ເອົ້າ 3 ໂລກໍມັນກໍ 90 ໄປເດ້ 3 ໂລປາຍມັນກໍໄດ້ແສນແລ້ວເດ້. ແມ່ນ ເຮັດໝົດນີ້ມັນກໍເວົ້າຢ່າງບໍ່ໄດ້ ກໍມື້ໜຶ່ງ 3 ໂລມັນກໍໄດ້ແລ້ວ. ມື້ມັນບໍ່ໄດ້ນະ ມື້ມັນເງບ ມື້ມັນ ໂຕມັນອອກບໍ່ທັນໝູ່ເດ້ເບິ່ງ ມື້ໜຶ່ງ 2 ໂລ 3 ໂລອະ ໂຕມັນອອກບາດໝູ່ກໍມັນກໍອອກໄປໜຶ່ງ ກໍມັນກໍໄດ້ຫຼາຍນັ້ນ ຄັກຢູ່ໃດ໋. ສັ່ງ ຄັນເຮັດຢູ່ລະຫົກແຮ່ງຄັກ. ສັ່ງອັນນັ້ນ ສັ່ງຢູ່ໃສ ສັ່ງອັນນັ້ນ ເຄື່ອງມາເຮັດນີ້ ສັ່ງຢູ່ໃສ ແນະນຳແດ່. ສັ່ງຢູ່ອັນນີ້ນະ ຢູ່ໃນເຟສນີ້ກໍໄດ້ນະ. ສັ່ງຢູ່ເຟສຢູ່ລາຍກໍໄດ້ ໃນລາຍ ສັ່ງເອົາ ເຮົາເຂັນເຂົ້າໂລດເລີຍ ເຂົາ ເຂົາຈຳໜ່າຍຂາຍອອນລາຍນະ ສັ່ງອອນລາຍ ສັ່ງອອນລາຍເນາະ. ຈະເອົາຢູ່ໃສກໍໄດ້ ເອົາຢູ່ໃນໂທລະສັບນີ້ແຫຼະ. ສັ່ງອອນລາຍ ເຂົາຝາກມາໂລດ. ຈັກປີແລ້ວເຮັດ ແຕ່ເຮັດມານີ້ ເຮັດ ຢູ່ຮອດລະ 6 ປີ. 6 ປີເນາະ. ທຳອິດກໍເຮັດ 500 ເບົານີ້ແຫຼະ. ບໍ່ແມ່ນ 500 ເບົາ ເທື່ອລະແກັດ ເທື່ອລະແກັດ ແກັດກໍເປັນພັນແລ້ວ ປີ ແກັດໜຶ່ງເປັນພັນແລ້ວເນາະ. ເຮັດຢູ່ນີ້ແຫຼະ ສ່ຽວເຮັດແລ້ວ ເກັບເຮັດຢ່າເພິ່ນ ເອົາເສົາໄມ້ເສົາໄຟມາແລ້ວເຮືອນ ເຮືອນນະ ທຳເຮັດເລີຍ ຖິ້ມເລີຍ ມັນບໍ່ໄດ້ຂາຍດີເດ້ຊະ. ມັນ ໂລ ໜໍ່ໄມ້ ໜໍ່ໄມ້ເຂົາອອກ ໄປສັ່ງເຂົາອອກ ແລ້ວກໍເຂົາກໍບໍ່ຊື້ແຫຼະ. ນັ້ນລະເບິ່ງ ຄັນເວົ້າເຮັດ ດຽວນີ້ແຫຼະ ມັນທຳທຸລະກິດແບບວ່າໄດ້ຂາຍມັນຕົ້ນໂລລະພັນສອງພັນນີ້ກະ ເຂົາກໍຊື້ແຫຼະ. ສະໄໝຄູ່ມື້ນີ້ຄັນບໍ່ຊື້ລະບໍ່ໄດ້ກິນ ສະໄໝແຕ່ເກົ່າໄປຫາຕາມນ້ຳຕາມຫ້ວຍຕາມຮ່ອງກໍໄດ້. ແມ່ນແຫຼະ. ດຽວນີ້ລະຫາບໍ່ໄດ້ ມີແຕ່ຊື້ກິນ. ເຈົ້າມີເງິນເທົ່າໃດ ມີແສນໜຶ່ງ ສອງແສນ ກໍໄປຊື້ກິນ. ສວນຫຍັງ ນີ້ເອົາມານີ້ ນີ້ນະ ເອົາ ໂອ້ ເວອອກມາອັນນີ້ເນາະ. ໃສ່ທາງນີ້ ນີ້ເຮົາໃສ່ອັນນີ້ນີ້ ແລ້ວເຮົາກໍເອົາອັນນີ້ມາແບບນີ້ນີ້ ອັດແບບນີ້ນີ້ ເອົາເຟືອງໃສ່ນີ້ ເຟືອງໃສ່ຫັ້ນ ແລ້ວກໍທະລຸລົງ ໃສ່ແລ້ວຍັດເຕັມ ແລ້ວເຮົາກໍເອົາອັນນີ້ອອກ ທະລຸລົງ. ມັນກໍຫຼຸດໆໆໆລົງນະ. ເຮົາກໍເອົາອັນນີ້ຍັດໆລົງ ແລ້ວກໍຈັບອອກມາ. ແໜ້ນຄັກບໍ່? ເຮັດແໜ້ນຄັກ. ໂອ້ ແໜ້ນແລ້ວຕົວນີ້ໄດ໋ ເຮົາກໍນວດເອົາເນາະ. ມັນບໍ່ຄືໄດ້ເຮົາຕຳ ເອົາທໍ່ PVC ກໍໄດ້ນະ. ທໍ່ ເອົາທໍ່ PVC ກໍຊ່ຳດຽວນີ້ ມັນຢາກເພໄວ ແຕ່ວ່າ ມັນຢາກແຕກເນາະ. ເຮົາເອົານັອດຈັບ ຈັບ ຈັບ ແລ້ວເຮົານວດແລ້ວມັນຢາກຫັກ ມັນຢາກແຕກ.